ປາດທິໂທ ແຕ່ເກີດມາກໍບໍ່ເຄີຍພໍ້ ຂ້ອຍລະບໍ່ເຄີຍເຫັນ. ມາເປັນຕາຢ້ານຄັກແທ້ພີ່ນ້ອງ ໝາກເຫັບລູກໃຫຍ່ສ່ຳໄຂ່ເປັດໄຂ່ໄກ່. ຫຼັງຄາເຮືອນກະເບື້ອງເສຍຫາຍເບິດ. ໂອ້ຍ ນຳໂອຍນໍ. ມື້ແລງວານນີ້ ວັນທີ 22 ເດືອນມີນາ ປີ 2026 ເຂດທາງໜອງແຕ່ງ ບ້ານວຽງຄຳ ເມືອງສີໂຄດ ນະຄອນຫຼວງວຽງຈັນ ເກີດມີລົມພາຍຸພັດເຂົ້າມາຢ່າງແຮງ. ເຮັດຫຍັງກໍບໍ່ທັນ ຈັກລົມຈັກຝົນ ມືດມົວໄປເບິດ. ໝາກເຫັບໜ່ວຍສ່ຳກຳປັ້ນ ສ່ຳໜ່ວຍໄຂ່ນີ້ ໂຍນໃສ່ຫຼັງຄາເຮືອນຂອງພໍ່ແມ່ພີ່ນ້ອງເຂດນັ້ນ ຊອດໂຈ່ງໂປ່ງ ເຈງເປງ ເສຍຫາຍຢ່າງໜັກຕາມພາບທີ່ເຫັນ. ຂໍຂອບໃຈພາບຈາກພີ່ນ້ອງຊາວເຟສບຸກ ທີ່ເພິ່ນລົງຄລິບໃຫ້ເບິ່ງ ເພື່ອເຕືອນສະຕິພີ່ນ້ອງຢູ່ແຕ່ລະເຂດໃຫ້ລະມັດລະວັງ ກ່ອນຊິໄປຊອກຢູ່ຫາກິນປະເຮືອນປະຊານ ຖິ້ມລູກຖິ້ມຫຼານປະໄວ້ ແລ້ວພໍ່ແມ່ພາກັນໄປກິນເຫຼົ້າກິນເບຍ ຟ້ອນແຍະໆຢູ່ໜ້າຕູ້ເຮືອນໝູ່ ບາດມັນມາລະໜີບໍ່ທັນໃດ. ໄປຊອກຢູ່ຫາກິນເບິ່ງໃຫ້ຄັກແນ່ ຟ້າປ່ຽນສີນີ້ ລົມແຮງໃນໄລຍະເດືອນ 4 ຫາເດືອນ 5 ລົມຊິແຮງ ຟ້າຈະຮ້ອງ ໝາກເຫັບຈະຕົກໃນໄລຍະນີ້ລະ. ໂອ້ຍເນາະ ເວົ້າມາລະເປັນຕາຢ້ານແຮງຄັກ. ສູ້ໆເດີພີ່ນ້ອງເຂດໜອງແຕ່ງ ແລະເຂດບ້ານວຽງຄຳ ແລະເຂດໃກ້ຄຽງທີ່ໄດ້ຮັບຜົນກະທົບ. ຂໍໃຫ້ຜ່ານເລື່ອງລາວນີ້ໄປໃຫ້ໄດ້. ຂໍເປັນກຳລັງໃຈໃຫ້ເດີ ໃຜກໍບໍ່ຢາກໃຫ້ເກີດກັບເຫດການແບບນີ້.